ສະບາຍດີທຸກຄົນ, ມື້ນີ້ກໍແກງໜໍ່ໄມ້ໃສ່ເຫັດ ໃສ່ບວບນຳກັນພີ່ນ້ອງ. ຊິເຮັດແຊບໆ ຖ້າກິນນຳກັນເດີ. ຜູ້ໃດເຫັນແລ້ວກົດໄລກົດແຊໃຫ້ແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາ ຊິໄດ້ເຮັດຄລິບຕໍ່ໄປ. ໃສ່ເຫັດແລ້ວກໍໃສ່ພິກລົງໄປເດີພີ່ນ້ອງເດີ. ອີກຂັ້ນຕອນໜຶ່ງ ກໍໃສ່ເຄື່ອງປຸງ ໃສ່ໝາກບວບລົງໄປພີ່ນ້ອງ ແລ້ວກໍໃສ່ຜັກຂະແຍງ ໃສ່ຫຼາຍໆໂລດ ໃສ່ໃຫ້ມັນສີຂຽວ ມັນຈັ່ງເປັນຕາກິນ ມັນຈັ່ງຫອມພີ່ນ້ອງ. ຜັກຂະແຍງທຳມະຊາດມັນຫອມດີແທ້ເດ້. ກໍໃສ່ປາຮ້າລົງໄປ ໃສ່ປາແດກພີ່ນ້ອງ ໃສ່ປາແດກຈັກສອງຊ້ອນ ສອງທັບພີເດີ. ໃສ່ຫຼາຍໆໂລດ ມັນຈັ່ງເຂັ້ມຂຸ້ນ. ຂ້ອຍມັກກິນປາແດກຊັ້ນຕົວະ. ແລ້ວກໍໃສ່ຊູລົດເຂົ້າໄປເດີພີ່ນ້ອງ. ໃສ່ຈັກບ່ວງໜຶ່ງ ບໍ່ຕ້ອງໃສ່ຫຼາຍ. ກໍໃສ່ເກືອອີກບ່ວງໜຶ່ງ ຢ່າໃສ່ຫຼາຍເດີ ມັນຊິເຄັມ. ໃສ່ພໍດີພໍດີ ແລ້ວກໍປິດໝໍ້ໄວ້ສັກ 5-6 ນາທີພີ່ນ້ອງ. ແລ້ວກໍຄ່ອຍມາ ແລ້ວກໍຕັກໃສ່ຖ້ວຍ ແລ້ວກໍລໍກິນໄດ້ເລີຍບາດນີ້ພີ່ນ້ອງເອີຍ. ແຊບຂະໜາດ ມາເດີ.